ມັນຕິດເນາະ ນາດຸດໃໝ່ມັນຕິດ ນາກະໄຖຍາກ ເຈົ້າຂອງນາກະຊິບໍ່ຢາກເຕັມປານໃດແດ່. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ມາເບິ່ງເອື້ອຍກັບອ້າຍເພິ່ນຫວ່ານເຂົ້າ ເຮົາເອງກະຊິຫວ່ານພີ່ນ້ອງເອີຍ ມາເບິ່ງວິທີ ແຕ່ວ່າສະພາບທົ່ງນາບໍ່ຄືກັນ. ອັນນີ້ຄືລາວອັນເບີກສວນ ຢ່າຄືລາວເບີກເຮັດອັນນະ ສວນມັນ. ມື້ນີ້ມາສີ່ຄົນ ຫ້າຄົນພີ່ນ້ອງເອີຍ ສາວລອຍ ແລ້ວກະສາວລອຍ ແລ້ວກະສາວກິ່ງ ສາວກິ່ງ ແລ້ວກະສາວຫຳນ້ອຍ ແລ້ວກະສາວແຄນດີ້. ປາດໂທ້ ເກັ່ງວ່າແມ່ນລີງປີນເຂົ້າຮົ້ວເອົາໂລດ. ເອົ້າ ລີງໂທນໂຕນີ້. ເຮົາເອງກະຊິຫວ່ານພີ່ນ້ອງ. ມື້ນີ້ກະຊິມາອັບເດດເບິ່ງເຂົ້າໂຕທີ່ວ່າເພິ່ນຫວ່ານມື້ກ່ອນພີ່ນ້ອງ ຊິພາພີ່ນ້ອງໄປເບິ່ງ. ມັນບໍ່ເປັນຕາພີ່ນ້ອງເອີຍ ສະພາບຟ້າຝົນມັນບໍ່ອຳນວຍ. ດຽວເຮົາຊິພາພີ່ນ້ອງໄປເບິ່ງດອກວ່າມັນເປັນຈັ່ງໃດ. ອັນນີ້ຄືລາວຫວ່ານເຂົ້າເດີ້ພີ່ນ້ອງ ຫວ່ານແບບຢາກຄືອັນເຮົາຊິປູກມັນນີ້ແຫຼະ ລາວວ່າເຮັດນຳໂຄກເລີຍລາວວ່າ. ກະດີຢ່າງໜຶ່ງພີ່ນ້ອງເອີຍ ນ້ຳບໍ່ຖ້ວມ ເຮົາຫວ່ານແລ້ວກະຝົນຕົກກະບໍ່ເປັນຫຍັງ ບໍ່ຢ້ານມັນເນົ່າ. ມັນເປັນແບບໄຮ່ນາແບບບໍ່ມີນ້ຳ ບໍ່ມີຄັນນາເລີຍ. ກະໜ້າສົນໃຈຢູ່ພີ່ນ້ອງເອີຍ ເຮັດແບບນີ້ກະ ດຽວຕ້ອງລໍລຸ້ນເບິ່ງບັດຍາມນາເນາະ ເຮົາຈະມາສ່ອງເບິ່ງວ່າມັນຊິເປັນຈັ່ງໃດ. ແຕ່ວ່າເຮົາເບິ່ງນີ້ ຄັນສະພາບແບບນີ້ນີ້ຕ້ອງໄດ້ເອົາຫັ້ນນະ ຕ້ອງເອົາລົດກ່ຽວ ກ່ຽວຢ່າງດຽວ. ຄັນແມ່ນວ່າຄົນກ່ຽວນີ້ ມັນຊິຈັ່ງໃດແຫຼະ. ໂອ້ ມັນກວ້າງເທົ່າໃດພີ່ນ້ອງເອີຍ ກວ້າງແບບ ກວ້າງຮອດພັງພຸ້ນເລີຍ. ດຽວຊິພາຍ່າງໄປເລາະເບິ່ງ. ປົກກະຕິແລ້ວມັນເປັນນາໄຮ່ນານ້ອຍໆ ຫຼາຍໄຮ່ດອກອັນນີ້ນະ ແຕ່ວ່າເພິ່ນເບີກ ທັງເບີກ ທັງໄຖ ທັງອີ່ຫຍັງ ເຮັດໃຫ້ມັນເປັນໄຮ່ດຽວກັນເບິດ. ເຮັດເປັນແບບ ຢາກຄືນາຄົນຢູ່ແຖວປະເທດຢູໂຣບ ທີ່ວ່າເຂົາເຈົ້າເຮັດແບບບໍ່ມີຄັນແທຫັ້ນນະ ເປັນໄຮ່ດຽວເບິດເລີຍ. ອັນນີ້ລາວຫວ່ານແລ້ວແລ້ວພີ່ນ້ອງ ລາວບໍ່ໄດ້ປັ່ນເນາະ ເຂົາເຈົ້າຫວ່ານແລ້ວກະໄຖຖົມເລີຍ. ນີ້ ເຫັນແຕ່ເມັດເຂົ້າ ຫວ່ານແລ້ວກະໄຖຖົມເລີຍ. ໄປ ດຽວໄປເບິ່ງພີ່ນ້ອງ ເບິ່ງໄຮ່ນາລາວນະ ເບິ່ງ ດຽວເຮົາຊິໝູນໃຫ້ເບິ່ງພີ່ນ້ອງ ຊິວຽນຫົວແດ່ຈັກໜ່ອຍ. ປຸ້ນ ໂນນໂຕຜູ້ ບໍ່ແມ່ນເບິດເຂົ້າ 10 ກວ່າສອບພຸ້ນບໍ ຜູ້. ດຽວຈັ່ງຊິໄປຖາມລາວເບິ່ງພີ່ນ້ອງ ວ່າເບິດເຂົ້າຫຼາຍປານໃດ ບໍ່ແມ່ນ 2-3 ເຮັກຕາພຸ້ນບໍ ຢູ່ນີ້. ຄັນແມ່ນລົດກ່ຽວນີ້ຊິໂອເຄຢູ່ ຄັນມັນງາມນີ້ຫຼາຍໆ ນາຫຼາຍ ເຮັດແບບສະໄໝໃໝ່. ເຮົາເຫັນເຂົາເຈົ້າເຮັດປີແລ້ວນີ້ກະງາມພີ່ນ້ອງ ເຮັດແບບນີ້ ແຕ່ວ່າຟ້າຝົນປີນີ້ມັນຊິຄືປີກ່ອນບໍ່ ອັນນີ້ກະບໍ່ຮູ້ຄືກັນ. ປາດໂທ້ ທາງນີ້ກະ ປຸ ໂອ້ ຄືໄຮ່ນາໃຫຍ່ແທ້ ໃຫຍ່ອີ່ຫຼີຫຼໍ. ມື້ນີ້ກະຊິພາພີ່ນ້ອງມາເບິ່ງອັນນີ້ແຫຼະພີ່ນ້ອງ ເບິ່ງເພິ່ນຫວ່ານເຂົ້າ ແລ້ວກະເບິ່ງໝ່ອງເຮົາຊິຫວ່ານເຂົ້າ ແລ້ວກະຊິຖາມພີ່ນ້ອງພ້ອມ. ແຕ່ວ່າບັດຂາເມືອພຸ້ນແຫຼະ ຈຶ່ງຊິພາພີ່ນ້ອງໄປເບິ່ງໝ່ອງເຮົາຊິຫວ່ານ. ນີ້ລາວຫວ່ານ ໂອ້ໂທ້ ກວ້າງອີ່ຫຼີຫຼໍ. ນາໄຮ່ດຽວສ່ຳສະໜາມກິລາສາມນະ ສາມສະໜາມ. ໂຕນີ້ລາວຫວ່ານແລ້ວແຫຼະພີ່ນ້ອງ ແຕ່ວ່າລາວບໍ່ທັນໄດ້ໄຖ ບໍ່ທັນໄດ້ເອົາລົດໄຖໄຖ. ຜູ້ໃດແດ່ເຄີຍເຮັດພີ່ນ້ອງ ນາແບບນີ້ ເຮັດນາແບບບໍ່ມີຄັນແທ ເຮັດນາແບບບໍ່ມີຄັນແທເນາະ. ພີ່ອ້າຍກັບເອື້ອຍລາວເຮັດ ຄັນມັນງາມເຮົາກະຊິດຸດຄັນແທຖິ້ມຄືກັນ. ເພິ່ນມີລົດໄຖໃຫຍ່ ເພິ່ນເຮັດນາແບບບໍ່ມີຄັນແທ. ໄຮ່ນາເຈົ້າຄືໃຫຍ່ແທ້ ບັດກ່ຽວນີ້ ບັດກ່ຽວນີ້ຊິຈ້າງຈັກຄົນນີ້ນະ? ປາດໂທ້ ມີລະ 200 ແມັດ ຫຼາຍ ມີລະ 200-300 ແມັດເນາະ. ປຸ້ນ ພີ່ນ້ອງ ປຸ້ ໂອ້ ເບິ່ງ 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 ຊູມໃຫ້ເບິ່ງ. ປຸ້ ພີ່ນ້ອງເອີຍ ມາ ຖອຍ ລົດໃຫຍ່. ເບິ່ງພີ່ນ້ອງ ລາວຊິເຮັດແບບໃດ ໄຖຖົມເລີຍ. ເຮັດນາແບບສູດໃໝ່ ຈັກສູດໃໝ່ຫຼືສູດເກົ່າ ຢາກຄືນາໄຮ່ເນາະ ລອຍເນາະ. ເດ້ ລາວກໍຊິໄຖໄປເລີຍ ກໍຄືເຂົາປູກມັນແຫຼະພີ່ນ້ອງ ດຽວກັນ ມັນຊິໂຮມແນວໃດ ເຮົາໄຖໄປເລື້ອຍໆເດ້. ສະລອຍວ່າມັນບໍ່ໂຮມກັນບໍ່ ເຂົາເຈົ້າໄຖຖົມເລີຍ. ຂຽດກົບ ຂຽດກົບ ມັນຢາກຕົວະ ລອງເບິ່ງວ່າຊິສະຫຼາດຢູ່ບໍ່ມັນວ່າ. ອັນນີ້ກໍເຮັດນາແພງເມຍອີກບໍ່ ອັນນີ້ກະບໍ່ໃຫ້ເມຍເມື່ອຍ. ບໍ່ໄດ້ປັ່ນເນາະ ຖ້າແມ່ນປັ່ນນຳແຮ່ງຊິຄັກເນາະ. ລາວວ່າໂຣຕາຣີມັນແພງ ລາວວ່າແສນກວ່າບາດ ເຂົາເຈົ້າກໍຊິຊື້ປີໜ້າພຸ້ນແຫຼະ ປີນີ້ມັນຍັງບໍ່ມີ ລາວວ່າ ຄັນມັນງາມປີໜ້າລາວຈຶ່ງຊິຊື້ຈັກ. ປາດໂທ້ ພີ່ນ້ອງ ໄຮ່ນາ 400 ແມັດ ໄປຈັກ ຄຳນ້ອຍ ໄຮ່ນາຍັງເກືອບຮອດກິໂລ ເກືອບຮອດໄດ໋ນີ້ນະ ເກືອບຮອດກິໂລໜຶ່ງພຸ້ນນະພີ່ນ້ອງ ໄຮ່ນາ ປະມານ 400 500 ນີ້ແຫຼະ 400 500 600 ພຸ້ນໄປຈັກ ບໍ່ໄດ້ມາແທກເບິ່ງ. ປາດໂທ້ ຄັນເລົ້າບໍ່ມີກໍເລົ້າເຮົາເດີ. ຖ້າເບິ່ງພີ່ນ້ອງເອີຍ ໜ້າສົນໃຈທີ່ສຸດເລີຍນາລາວນີ້ ມັນບໍ່ເຄີຍມີຜູ້ໃດເຮັດແບບນີ້ ເບິດບ້ານເຮົາບໍ່ມີໃຜເຮັດດອກ ແຕ່ວ່າຢູ່ບ່ອນອື່ນເຂົາເຈົ້າເຮັດ ເຄີຍເຫັນເຂົາເຈົ້າເຮັດປີແລ້ວນີ້ນະ ບໍ່ເຫັນຕອນເຮັດ ເຫັນແຕ່ຕອນເຂົາເຈົ້າກ່ຽວ ກໍງາມຢູ່ພີ່ນ້ອງ ແຕ່ວ່າເຂົາເອົາລົດກ່ຽວກ່ຽວ ຄັນເອົາຄົນກ່ຽວນີ້ ຄືຊິບໍ່ໄຫວດອກຄົນກ່ຽວເນາະ ໄຫວຢູ່ໄອຕິມ ບໍ່ໄຫວດອກ. ລາວເປັນແມ່ຄ້າເອື້ອຍລາວກໍນະ ຂາຍຂອງຢູ່ຂອງກິນ ຂາຍເຄື່ອງອັນໃຊ້ຂອງສອຍ ຂາຍເບິດທຸກຢ່າງແຫຼະ ໃນຮ້ານເຮົາ ເປັນຮ້ານທີ່ວ່າເຂົານິຍົມທີ່ສຸດໃນບ້ານເຮົາ. ລາວເລີຍບໍ່ມີເວລາດຳນາລາວວ່າ ກໍເລີຍໃຫ້ຜົວລາວອັນຫວ່ານເອົາ ຫວ່ານກໍຄືຊິພໍກິນຢູ່ດອກພີ່ນ້ອງເອີຍ ເບິ່ງໄຮ່ນາ ຄັນຫຼາຍ ຄັນຫວ່ານສ່ຳນີ້ຍັງບໍ່ພໍກິນລະ ບໍ່ເຮັດກໍຢ່າເນາະ ນາຫວ່ານນະ. ປາດໂທ້ ຄືຂວມຫ້ວຍປຸ ສຸດພຸ ໂອ້ໂທ້ ເຮັດນາແບບເຂົາເອີ້ນວ່າແບບເປັນນິຄົມເລີຍ. ເຮົາຢາກຖ້າເບິ່ງມັນຊິເປັນຈັ່ງໃດ ຄັນຝົນດີນີ້ຄືຊິງາມເນາະ ຕ້ອງຖ້າເບິ່ງຝົນພີ່ນ້ອງເຂົາເຈົ້າ ຄັນຝົນບໍ່ດີແລ້ວກໍຊິບໍ່ງາມປານໃດ ເພາະວ່າມັນແລ້ງຄືແບບປີຜ່ານມາຫັ້ນນະ ມັນເປັນແບບນັ້ນ ມັນກໍຊິຫ່ຽວ ມັນຊິແດງ ຫຍ້າກໍຊິຂຶ້ນ ແຕ່ຖ້າວ່າຝົນດີນີ້ ກາຍເປັນເຈ້ເລີຍປີຊິມາ ປີນີ້ກໍເປັນເຈ້ແລ້ວ ປີໜ້າກາຍເປັນເຈ້ໃຫຍ່. ມາແລ້ວ ຄັກອີ່ຫຼີເວີຍ ວິທີເຮັດນາລາວນີ້. ມັນຖົມເລິກມັນບໍ່ເນົ່າບໍ່? ວ່າຖົມເລິກມັນບໍ່ເນົ່າບໍ່? ບໍ່ເປັນຫຍັງບໍ່? ມັນບໍ່ມີນ້ຳເນາະ ມັນບໍ່ມີຄັນແທ ມັນບໍ່ມີຄັນແທ ແມ່ນຄວາມລາວ ລາວຊິຖ່າຍໃຫ້ຫັ້ນໄດ້ຫຼາຍ ມາຂ້າງພີ້ ພີ້ ມາຂ້າງພີ້. ມີຮອດເມັດລີບນຳ ເບິ່ງຄືລາວຊິບໍ່ໄດ້ຂັດ. ກໍບໍ່ຕື້ນປານໃດເດ້ ຫວ່ານເຂົ້າໃສ່ໂຄກພີ່ນ້ອງເອີຍ ຈັກຊິໄດ້ຜົນຫຼືບໍ່ ຖ້າຕິດຕາມເບິ່ງ ອີກປະມານ 2 ເດືອນນີ້ແຫຼະ ກໍຊິມາສ່ອງເບິ່ງພີ່ນ້ອງ ຊິເປັນຈັ່ງໃດ. ມາລອບໜ້ານີ້ຊິໄດ້ເອົາໂດຣນພຸ້ນມາບິນຖ່າຍເບິ່ງ ມັນໄຮ່ນາໃຫຍ່ແຮງ ຍາມກ່ຽວເຂົ້າເຂົາມາລັກ ບິນກໍຕ້ອງບິນ 200 300 ແມັດ ມັນຊິເຫັນເບິດ ນີ້ວ່າຍາມກ່ຽວ ກວ້າງແຮງອີ່ຫຼີ ກວ້າງໆ ໄຮ່ນາລາວ. ຄືບໍ່ເບິ່ງອີວ່າງງານນະ ລອຍຖ້ວຍໂດຍ ລອຍຊິໄດ້ຈັກສອບລອຍ ບັດຍາມກ່ຽວເຮົາຈັ່ງມາຕັດສິນກັນ. ເປີດຕີນ ຄືບໍ່ເບິ່ງອີກປາກ ເອົາສ່ຳນີ້ກ່ອນ ໄປເທື່ອລະໜ້ອຍ. ມັນຊິໄວ້ດຸດໜອງ. ໄວ້ເຮັດໜອງ. ເຂົ້າທ່າຢູ່ ມັນເປັນຫ້ວຍເນາະ ວ່ານີ້ດຸດໜອງ. ແມ່ນ ມັນຍັງດຸດບໍ່ໄດ້ ປີນີ້ມັນລົມເດ້. ແລ້ວຊິດຸດໜອງໄວ້ຫັ້ນນະ. ເຈົ້າກໍອອກມາຢູ່ນາໂຕນີ້ບັດນີ້ນະ ຄືວ່າແລ້ວບໍ່ມີຜູ້ຂາຍເຄື່ອງ. 100 ສອບ. ເຈົ້າຂອງນາເດ້ ຈັກສອບ? ເຈົ້າຢ່າເອົາໜ້ອຍເດ້ ເຈົ້າຢ່າເອົາໜ້ອຍຄືອັນນີ້ເດີ ອັນນີ້ມັນ 100 ປາຍແລ້ວເຈົ້າຂອງນາ. ຮ້ອຍເທົ່າໃດ? 150. 150 ເນາະ. ເຮົານີ້ ຫ້ວຍ ປະມານ 400 ສອບໄປແລ້ວພີ່ນ້ອງ ມັນກວ້າງ. ວ່າຫຍອກ ສຳລັບເຮົານີ້ຄິດວ່າໜ້າຊິປະມານເກືອບໆ 200 ພຸ້ນຈັກ ຄັນຊິເປັນໄປໄດ້ເດ້ ຄັນມັນງາມຫັ້ນນະ. ປະມານພຸ້ນແຫຼະພີ່ນ້ອງ ມັນກວ້າງ. ເວົ້າໃຫ້ກຳລັງໃຈເຈົ້າຂອງນາພ້ອມ ຄັນເວົ້າວ່າ 50 ສອບ ພໍດີລາວໄລ່ເມືອ ໜີໄປໃສກໍໜີໄດ້ລາວວ່າ ລົງທຶນບັກຫຼາຍໆລາວວ່າ. ເບິດເຂົ້າຈັກສອບໄປຕິມວັນ? ເທົ່າໃດວະ? 15. ບໍ່ ບໍ່ຮອດບໍ່? ເບິດສີ່ສອບ. ປາດ ປານນີ້ນະໃດ. ຫວ່ານແບບຫ່າງໆເອົາ. ລາວວ່າເບິດສີ່ກະສອບພີ່ນ້ອງ ແຕ່ວ່າເບິ່ງກະບໍ່ຫ່າງປານໃດນີ້ ເຫັນບໍ່ ເປັນຈຸດເປັນຈຸດຢູ່ ກະຊິມີພຸຍນຳພີ່ນ້ອງ. ລາວໃສ່ພຸຍນຳ ພຸຍຮອງພື້ນ ໃສ່ພຸຍຮອງພື້ນພ້ອມ. ປາດໂທ້ ຫວ່ານແລ້ວກະໃສ່ຮອງພື້ນພ້ອມ. ມັນກະໄວເຕີບເນາະ ໄປສອງສາມລອບແປັບດຽວ ໄດ້ບັດອຸລູດແລ້ວ. ຕ່າງກັນຫຼາຍກັບລົດໄຖນ້ອຍເຮົາ ອັນນັ້ນທຳໜ້ອຍແປັບດຽວໜຶ່ງ ນັບໄປໄຖນະ. ສີ່ແຖວ ແປັບດຽວໜຶ່ງ ໄປຂາຍລົດໄຖໃຫ້ນະຄັບ. ເມືອກ່ອນພີ່ນ້ອງ ບັດນີ້ຊິພາພີ່ນ້ອງໄປເບິ່ງອັນເຂົ້າທີ່ວ່າເຂົາເຈົ້າຫວ່ານໄວ້ ຕອນເຮົາຖ່າຍມື້ກ່ອນ. ເປັນໄຮ່ນາທີ່ວ່າໃຫຍ່ທີ່ສຸດໃນບ້ານອຸດົມໄຊພີ່ນ້ອງ. ບໍ່ແມ່ນໃຫຍ່ສຸດຂອງເມືອງເລີຍບໍ່ນີ້? ຍັງມີໝ່ອງໃດໃຫຍ່ກວ່ານີ້ ຄອມເມັນມາດູພີ່ນ້ອງ. ເກືອບຮອດກິໂລໜຶ່ງ ແຈຕະປຸ ປຸ້ນ ກົກໄມ້ສອງກົກປຸ ປະມານ 600 ແມັດ ຖືກໄປຈັກເນາະ ຮອດໄປຈັກ. ໂອ້ ກວ້າງສຸດໆເລີຍ. ລາວຊື້ແຕ່ກີ້ນະ 60,000 ເດ້ເນາະ ນານີ້ແມ່ນ ແຕ່ກີ້ເຂົາເຈົ້າຂາຍ 60,000 ພີ່ນ້ອງ ນາບັກກວ້າງໜຶ່ງ. ດຽວນີ້ນະ 600,000 ນະບໍ່ໄດ້. ເດືອນ 10 ພີ່ນ້ອງ ພໍ້ກັນ ຊິມາຖ່າຍໃຫ້ພີ່ນ້ອງເບິ່ງອີກເທື່ອໜຶ່ງ ວ່າມັນຊິເປັນຈັ່ງໃດ. ເຮັດນາຢູ່ໂຄກ ເອົາໂຄກເຮັດນາ ເຮັດນາແບບບໍ່ມີຄັນໄຖນາ. ຄັນສ່ຳນີ້ນະພໍດີພີ່ນ້ອງ ມັນບໍ່ມີນ້ຳນີ້ ໄຮ່ນາເຂົາເຈົ້າ. ເບິ່ງເອົາພີ່ນ້ອງ ປີນີ້ນະ ທາງນີ້ກໍຫວ່ານສຸດຮອດພຸ້ນ ຮອດຖຽງແຕ່ພຸ້ນ ເຫັນແຕ່ຫຼັງຄາ. ຂ້າງກັນນີ້ກໍຫວ່ານ ມີແຕ່ຜູ້ຫວ່ານ ຜູ້ນັ້ນກໍຫວ່ານ ຜູ້ນີ້ກໍຫວ່ານ ຜູ້ໃດກໍຫວ່ານເບິດ. ຍັງແຕ່ເຂົາເຈົ້າບໍ່ໄດ້ຫວ່ານເງິນເນາະ ລອຍເນາະ ຫວ່ານແຕ່ເຂົ້າ. ຄັນຫວ່ານເງິນນະ ສະລອຍໄປກ່ອນໝູ່. ໄປໃສລອຍ? ໄປເກັບເງິນ. ກໍດຽວວ່າປົບ. ປີແລ້ວນີ້ເຂົາເຈົ້າກໍປູກມັນແບບນີ້ແຫຼະພີ່ນ້ອງ ເຫັນບໍ່? ເຂົາເຈົ້າອັນສັກລຳມັນໄວ້ ເປັນຫຸ່ມ ເປັນອຸ່ມ ເປັນອຸ່ມຢູ່ ບ່ອນທີ່ວ່າລາວອັນໄຖນາຫວ່ານເຂົ້າ ເປັນສວນມັນເກົ່າ. ແຕ່ວ່າອັນນີ້ເຂົາເຈົ້າກໍໜ້າຊິປູກມັນອີກ ແຕ່ວ່າຍັງບໍ່ທັນໄດ້ຮອດຊ່ວງເຂົາເຈົ້າປູກ ມັນກໍບໍ່ເປັນລາຄາປານໃດ. ອັນນີ້ຄືບ່ອນທີ່ວ່າເພິ່ນຫວ່ານມື້ກ່ອນພີ່ນ້ອງ ມື້ໂຕເຮົາມາຖ່າຍຄລິບ. ແຕ່ວ່າໂຕນີ້ແມ່ນໄຮ່ນາໂຄກ ໄຮ່ນາທີ່ວ່າແບບບ່ອນມັນທີ່ວ່າບໍ່ມີນ້ຳປານໃດແດ່ນະ ກໍອອກດີຢູ່ ບ່ອນທີ່ວ່ານ້ຳບໍ່ຂັງ. ດຽວເຮົາໄປເບິ່ງໄຮ່ໂຕທີ່ວ່ານ້ຳຂັງພີ່ນ້ອງ ຊິແຕກຕ່າງກັນສ່ຳໃດ. ອັນນີ້ຄືໄຮ່ທີ່ວ່າມັນມີນ້ຳພີ່ນ້ອງ ກໍໜ້າເສຍດາຍນຳເຂົາເຈົ້າຢູ່ ເຂົາເຈົ້າແບບລົງທຶນທັງເຂົ້າ ທັງນ້ຳມັນລົດ ທັງອີ່ຫຍັງເນາະ ທັງເວລາພ້ອມ ແຕ່ວ່າມາຫວ່ານພັດຖືກຊ່ວງຝົນມັນຕົກຕະຫຼອດ ຕົກຕະຫຼອດເລີຍເດ້ພີ່ນ້ອງ ຕົກຄູ່ມື້ຄູ່ມື້. ບ່ອນມັນມີນ້ຳຄືແບບນີ້ກະບໍ່ອອກ ອອກຢູ່ກະອອກບໍ່ຫຼາຍປານໃດ. ດຽວຊິໃຫ້ພີ່ນ້ອງເບິ່ງໃກ້ໆ ອອກແບບປະມານເທົ່າໃດ 30 ເປີເຊັນ 40 ເປີເຊັນນີ້ແຫຼະ. ບ່ອນໃດທີ່ວ່າມັນຂັງນ້ຳ ຫຼືວ່ານ້ຳຫຼາຍ ກະຊິອອກປະມານນັ້ນ. ແຕ່ຖ້າວ່າບ່ອນໃດມັນໂຄກ ມັນກະອອກຢູ່ ຄືແຖວຖຽງເຂົາເຈົ້ານັ້ນກະບໍ່ຢາກອອກ. ອັນນີ້ຄືອັນທຳມະຊາດເນາະ ເປັນໂຕທີ່ວ່າຄວບຄຸມ ຫຼືວ່າໂຕທີ່ວ່າເຮົາອັນບໍ່ສາມາດເອົາຊະນະໄດ້. ອັນນີ້ກໍຄືແບບເຈົ້າໜຶ່ງອີກພີ່ນ້ອງ ເພິ່ນຫວ່ານນາໃກ້ກັບນາເຮົາ ເຂົາເຈົ້າຫວ່ານແບບ ຊິວ່າຈັ່ງໃດ ຫວ່ານຄືຫວ່ານກ້າພີ່ນ້ອງ ຫວ່ານແບບວ່າເຮົາອັນໄຖແລ້ວກໍຄາດແລ້ວກໍຫວ່ານ ຫຼັງຈາກໄຖຈາກຄາດແລ້ວກໍຫວ່ານແບບບໍ່ໄດ້ໄຖຖົມຫັ້ນນະ. ເພາະວ່ານາມັນມີນ້ຳ ເຂົາເຈົ້າກໍ ໜ້າຊິປ້ອງກັນ ຢ້ານມັນເນົ່າ. ນາເຮົານີ້ຫວ່ານບໍ່ໄດ້ຫຼາຍພີ່ນ້ອງ ຫວ່ານເອົາປະມານ30% ແລະຊິດຳເອົາຢູ່70% ເພາະວ່າຢ້ານມັນບໍ່ໄດ້ເຂົ້າ ຢ້ານມັນບໍ່ກຸ້ມກິນ. ຫວ່ານຈັກໄຮ່? ກໍຫຼາຍໄຮ່ເຕີບຢູ່ ຫວ່ານແຕ່ຄ່າເດ້ພີ່ນ້ອງ ຕົ້ນກຸງຕົວນັ້ນຂຶ້ນໄປສຸດເຂດນາຕົວນັ້ນ. ສ່ວນນາຕົວຢູ່ທາງໜ້າຖຽງກັບໜອງຕົວຊື້ໃໝ່ນີ້ແມ່ນຊິໄດ້ດຳເອົາ ກໍດຳຫຼາຍຄືເກົ່າພີ່ນ້ອງ ປີນີ້ກະ ນາແຖວນີ້ກໍແມ່ນດຳມາເບິດແຖວບໍລິເວນນີ້. ແຕ່ວ່າຢາກຖາມພີ່ນ້ອງເນາະ ຜູ້ໃດທີ່ວ່າມີຄວາມຮູ້ພີ່ນ້ອງ ກ່ຽວກັບການເຮັດນາຫວ່ານ ຫຼືວ່າກ່ຽວກັບການຫວ່ານເຂົ້ານີ້ແຫຼະ ຢາກໃຫ້ພີ່ນ້ອງຊ່ອຍແນະນຳເນາະວ່າ ລະຫວ່າງເຮົາຫວ່ານເລີຍແບບນີ້ ເຮົາຫວ່ານແລ້ວກະເຮົາໄຖຖົມແລ້ວກະຄາດ ກັບເຮົາໄຖແລ້ວເຮົາຈັ່ງຫວ່ານແລ້ວກະຈັ່ງຄາດ ກັບແບບເຮົາທັງໄຖແລ້ວກະທັງຄາດແລ້ວຈັ່ງຫວ່ານໃສ່ທາງເທິງມັນນີ້ ໃນສາມວິທີນີ້ ວິທີໃດພີ່ນ້ອງເໝາະສົມກັບສະພາບນາເຮົາ? ນາເຮົາກໍຄືແບບນີ້ແຫຼະພີ່ນ້ອງ ຊິເປັນໂຕນີ້ ໂຕທີ່ວ່າບໍ່ມີນ້ຳ ເພາະວ່າເຮົາເປັ່ງນ້ຳອອກເບິດແລ້ວ ແຕ່ວ່າມັນຊິບໍ່ແຫ້ງເຖິງຂັ້ນວ່າພົງ ມັນຊິເປັນແບບປະມານນີ້ ຊິຫວ່ານ ແຕ່ວ່າຢາກຮູ້ ຢາກຫັ້ນນະ ຫາຄວາມຮູ້ກ່ອນພີ່ນ້ອງ ເພື່ອວ່າມັນຊິບໍ່ຜິດພາດເນາະໃນການຫວ່ານ ເພາະວ່າຫວ່ານແລ້ວໆກະຢາກໃຫ້ມັນໄດ້ຮັບຜົນດີຫັ້ນນະ ບໍ່ຢາກໃຫ້ໄດ້ໄຖດຳອີກລອບ. ຄັນຫວ່ານແລ້ວໆມັນບໍ່ໄດ້ເລື່ອງ ຢ້ານໄດ້ໄຖດຳອີກ ຢ້ານເສຍເວລາ. ກ້າກະຍາວແລ້ວ ໃກ້ຊິໄດ້ດຳແລ້ວພີ່ນ້ອງ. ນາໃກ້ກັນແມ່ນເຂົາເຈົ້າຫວ່ານເອົາເບິດ ຜູ້ໃດກໍມັກຄວາມສະບາຍ ຄືເຮົາເວົ້າໃນຄລິບແຕ່ກ່ອນນັ້ນແຫຼະ ຜູ້ໃດກໍຖ້າວ່າຫວ່ານໄດ້ເຂົາກໍຢາກຫວ່ານນະ ຜູ້ໃດກໍ ໂອເຄພີ່ນ້ອງ ວິດີໂອນີ້ກໍຊິຈົບໄວ້ສ່ຳນີ້ພີ່ນ້ອງ ພໍ້ກັນວິດີໂອໜ້າພີ່ນ້ອງ. ສຳລັບວິດີໂອນີ້ກໍຊິຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.